ມານູເອນ ມາເລໂລ ກູສ ນາຍົກລັດຖະມົນຕີແຫ່ງສາທາລະນະລັດກູບາ ໄດ້ຢ້ຽມຢາມເຂດຜະລິດກະສິກຳເພື່ອການຜະລິດເຂົ້າທີ່ມີຄຸນນະພາບ ເຂດເມືອງຫາດຊາຍຟອງ, ເຂດພັດທະນາກວມລວມໄຊເສດຖາ ແລະ ມັດທະຍົມສົມບູນດົງບັງ ມິດຕະພາບລາວ-ກູບາ. ເວລາ 11 ໂມງ ວັນທີ 3 ຕຸລາ 2022 ສະຫາຍ ມານູເອນ ມາເລໂລ ກູສ ນາຍົກລັດຖະມົນຕີແຫ່ງສາທາລະນະລັດກູບາ ພ້ອມຄະນະ ໄດ້ເດີນທາງໄປທີ່ບ້ານນາໄຮ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ເພື່ອຢ້ຽມຢາມບໍລິສັດພັນເພັດພັດທະນາກະສິກຳຈຳກັດ ໂດຍມີສະຫາຍຮອງສາດສະດາຈານປະລິນຍາເອກ ພຸດ ສິມມະລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ລັດຖະມົນຕີກຽດຕິຍົດ ຕິດຕາມຄະນະ. ບໍລິສັດພັນເພັດພັດທະນາກະສິກຳຈຳກັດຜູ້ດຽວ ເລີ່ມດຳເນີນກິດຈະການມາແຕ່ປີ 2008 ມີເນື້ອທີ່ຜະລິດຢູ່ພາຍໃນຟາມ ເພື່ອຂະຫຍາຍແນວພັນເຂົ້າ 30 ເຮັກຕາ. ກິດຈະກຳຫຼັກແມ່ນການປູກເຂົ້າ, ລ້ຽງສັດປີກ, ລ້ຽງປາ, ບໍລິການກົນຈັກ, ບໍລິການນຳໃຊ້ຝຸ່ນອິນຊີ ແລະ ບໍລິການສະໜອງປັດໄຈອື່ນໆ ໃຫ້ແກ່ຜູ້ປະກອບການຜະລິດ ແລະ ຊາວກະສິກອນ ໃນເຂດເຈັດທົ່ງພຽງໃຫຍ່ ທີ່ເປັນພື້ນທີ່ຈຸດສຸມຂອງການຜະລິດພືດສະບຽງອາຫານ. ພ້ອມດຽວກັນນັ້ນ ກໍຊຸກຍູ້ສົ່ງເສີມຊາວກະສິກອນ ເພື່ອສົ່ງເສີມການນຳໃຊ້ເຕັກນິກກະເສດສຸມ ປູກເຂົ້າແບບນຳໃຊ້ກົນຈັກແບບຄົບວົງຈອນ, ການຜະລິດແບບເປັນກຸ່ມ, ມີການຈັດຕັ້ງການຜະລິດແບບຕ່ອງໂສ້, ມູນຄ່າເພີ່ມຢ່າງເປັນລະບົບ, ເຮັດໃຫ້ການບໍລິການດ້ວຍການສະໜອງແນວພັນ, ຝຸ່ນ ແລະ ເກັບຊື້ຜົນຜະລິດຈາກຊາວນາຄືນ. ປັດຈຸບັນມີຄອບຄົວຊາວນາເຂົ້າຮ່ວມຫຼາຍກວ່າ 1,000 ຄອບຄົວ, ສາມາດເກັບຊື້ເຂົ້າເປືອກຈາກຊາວນາໄດ້ຫຼາຍກວ່າ 25,000 ໂຕນຕໍ່ປີ, ຂາຍເປັນເຂົ້າສານໄດ້ຫຼາຍກວ່າ 15,000 ໂຕນຕໍ່ປີ, ສາມາດສ້າງລາຍຮັບບໍ່ຕ່ຳກວ່າ 4 ລ້ານກີບຕໍ່ເຮັກຕາ ຫຼື ເທົ່າກັບ 750,000 ກີບຕໍ່ໄຮ່, ຫຼຸດຜ່ອນແຮງງານໄດ້ 20 ຫາ 25 ສ່ວນຮ້ອຍ. ໃນໂອກາດນີ້, ສະຫາຍ ມານູເອນ ມາເລໂລ ກູສ ໄດ້ປູກຕົ້ນດູ່ເພື່ອເປັນອະນຸສອນ. ເວລາຕໍ່ມາ, ສະຫາຍ ມານູເອນ ມາເລໂລ ກູສ ພ້ອມຄະນະ ໄດ້ເດີນທາງໄປທີ່ເຂດພັດທະນາກວມລວມໄຊເສດຖາ ໂດຍການຕ້ອນຮັບຂອງສະຫາຍ ສະຖາບັນດິດ ອິນຊີຊຽງໃໝ່ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ. ເຂດພັດທະນາກວມລວມໄຊເສດຖາ ມີເນື້ອທີ່ຫຼາຍກວ່າ 1,000 ເຮັກຕາ, ຕັ້ງຢູ່ບ້ານນາໂນ ເມືອງໄຊເສດຖາ ນະຄອນຫຼວງວຽງຈັນ, ເປັນເຂດເສດຖະກິດພິເສດຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ເປັນເຂດຮ່ວມມືເສດຖະກິດການຄ້າຕ່າງປະເທດຂອງສາທາລະນະລັດປະຊາຊົນຈີນ, ໂດຍການຮ່ວມທຶນລະຫວ່າງອົງການປົກຄອງນະຄອນຫຼວງວຽງຈັນ ແລະ ບໍລິສັດລົງທຶນຕ່າງປະເທດແຂວງຢຸນນານ, ເຊິ່ງເປັນບໍລິສັດລູກຂອງກຸ່ມບໍລິສັດກໍ່ສ້າງ ແລະ ລົງທຶນແຂວງຢຸນນານ ສາທາລະນະລັດປະຊາຊົນຈີນ. ປັດຈຸບັນມີວິສາຫະກິດເຂົ້າມາລົງທຶນໃນເຂດເສດຖະກິດແຫ່ງນີ້ແລ້ວ 100 ກວ່າບໍລິສັດ, ມີທຶນຈົດທະບຽນຫຼາຍກວ່າ 400 ລ້ານໂດລາສະຫະລັດ, ມີມູນຄ່າການລົງທຶນຕົວຈິງພາຍໃນເຂດຫຼາຍກວ່າ 2 ຕື້ໂດລາສະຫະລັດ, ມີແຮງງານຫຼາຍກວ່າ 5,000 ຄົນ. ໃນນີ້ແຮງງານລາວເກືອບ 4,000 ຄົນ ກຳລັງເຮັດວຽກຢູ່ໂຮງງານຂອງບໍລິສັດຕ່າງປະເທດທີ່ມາລົງທຶນຢູ່ໃນເຂດເສດຖະກິດກວມລວມໄຊເສດຖາ. ແລະ ໃນຕອນແລງຂອງວັນດຽວກັນ, ສະຫາຍ ມານູເອນ ມາເລໂລ ກູສ ພ້ອມຄະນະ ກໍໄດ້ເດີນທາງໄປຢ້ຽມຢາມໂຮງຮຽນມັດທະຍົມສົມບູນດົງບັງ ມິດຕະພາບລາວ-ກູບາ, ໂດຍໄດ້ຮັບການຕ້ອນຮັບອັນອົບອຸ່ນຈາກອົງການປົກຄອງທ້ອງຖິ່ນ, ຄູອາຈານ ແລະ ນ້ອງນັກຮຽນໂຮງຮຽນແຫ່ງນີ້. ໂຮງຮຽນດົງບັງສ້າງຕັ້ງໃນປີ 1977 ທີ່ບ້ານໂພນຕ້ອງ, ປີ 1987 ຍ້າຍມາຢູ່ບ້ານນາສາລາ ແລະ ຍົກລະດັບຂຶ້ນເປັນມັດທະຍົມຕົ້ນ. ຮອດປີ 1988 ຈຶ່ງໄດ້ຍົກລະດັບເປັນໂຮງຮຽນມັດທະຍົມສົມບູນດົງບັງ ດ້ວຍຈຸດພິເສດຂອງໂຮງຮຽນແຫ່ງນີ້ ທີ່ຕັ້ງຢູ່ບ້ານດົງບັງ, ບ້ານວິລະຊົນ ແລະ ກໍເປັນສະຖານທີ່ທຳອິດໃນສາທາລະນະລັດປະຊາທິປະໄຕປະຊາຊົນລາວ ທີ່ໄດ້ປະດິດສະຖານຮູບຫຼໍ່ຂອງສະຫາຍ ໂຮເຊ ມາກຕີ ວິລະຊົນກູບາ, ເຊິ່ງກາຍເປັນສັນຍະລັກແຫ່ງຄວາມສາມັກຄີ ແລະ ມິດຕະພາບ ລະຫວ່າງສອງຊາດ ລາວ-ກູບາ. ດ້ວຍຄວາມພິເສດດັ່ງກ່າວ, ວັນທີ 20 ຕຸລາ 2020 ໂຮງຮຽນແຫ່ງນີ້ຈຶ່ງໄດ້ຮັບການປ່ຽນຊື່ເປັນໂຮງຮຽນມັດທະຍົມສົມບູນດົງບັງ ມິດຕະພາບລາວ-ກູບາ ເພື່ອເປັນສັນຍະລັກແຫ່ງການປະກອບສ່ວນເສີມຂະຫຍາຍ, ເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມ ລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ກູບາ ແລະ ສະຖານທີ່ແຫ່ງນີ້ຈະເປັນບ່ອນຊອກຮູ້ຮ່ຳຮຽນ, ເຜີຍແຜ່ຄຸນສົມບັດຂອງສະຫາຍ ໂລເຊ ມາຕີ ກໍຄືວີລະຊົນ ແລະ ຜູ້ນຳສະຫາຍອື່ນໆ, ລວມເຖິງຜົນສຳເລັດຕ່າງໆຂອງສາທາລະນະລັດກູບາ ເພື່ອເປັນການຊ່ວຍເຫຼືອໃນການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ. ສາທາລະນະລັດກູບາ ໄດ້ມອບທຶນການສຶກສາໃຫ້ແກ່ນັກຮຽນທີ່ຮຽນຈົບຈາກໂຮງຮຽນມັດທະຍົມສົມບູນດົງບັງ ມິດຕະພາບລາວ-ກູບາ ໄປສຶກສາຕໍ່ທີ່ສາທາລະນະລັດກູບາອີກດ້ວຍ.